ມັນບໍ່ງາມເດ້. ໝາກຖົ່ວຄືກໍງາມເນາະ. ຮະ? ໝາກຖົ່ວງາມ. ໝາກຖົ່ວກຳລັງເລີ່ມງາມເນາະ. ເອົາ ພີ່ນ້ອງເອີຍເນາະ ເປັນຈັ່ງໃດ ຝົນຕົກມື້ຄືນນີ້ ພີ່ນ້ອງເອີຍເນາະ ຝົນຮົ່ວ ຝົນອັນນີ້ຢູ່ບໍ່ ພີ່ນ້ອງເອີຍ ຫຼັງຄາເພິ່ນ ພີ່ນ້ອງເອີຍ ເປັນຈັ່ງໃດເນາະ ເພາະວ່າຕອນນັ້ນກະຖືວ່າບໍ່ໄດ້ຮົ່ວເນາະ ທົດລອງແລ້ວ ຢ້ານວ່າໄມ້ມັນຫາວມັນຫຍັງຂຶ້ນ ພີ່ນ້ອງເອີຍເນາະ. ເອົາ ມື້ນີ້ກະເປັນມື້ທີ່ຊິເດີນທາງ ພີ່ນ້ອງເອີຍ ບ່າວບຸນກະແວະເຂົ້າມາຫາທາງນ້ອງນ້ຳເພິ່ນອີກກ່ອນເນາະ. ມື້ວານນີ້ກໍເຂົ້າມາແລ້ວ ຫຼາຍຄູ່ຫຼາຍຄົນກໍຍັງລໍເນາະ ຕິດຕາມຮັບຊົມ ຢາກໃຫ້ທາງທີມງານເນາະ ເຂົ້າມາອັບເດດໃຫ້ເບິ່ງເນາະ ພີ່ນ້ອງເອີຍ. ຜູ້ທີ່ວ່າເພິ່ນຍັງລໍຄອຍ ຢາກເບິ່ງຢາກຊົມທາງນ້ອງນ້ຳເນາະ. ສ່ວນຫ້ອງນ້ຳ ພີ່ນ້ອງເນາະ ກໍຍັງບໍ່ມີງົບຕໍ່ເນາະ. ເອົາ ກ່ອນອື່ນກະກາບສະບາຍດີ ແລະ ສະຫວັດດີໃຫ້ພີ່ນ້ອງກັນເບິດສູ່ຄູ່ສູ່ຄົນ ພີ່ນ້ອງເນາະ. ພົບພໍ້ກັນຕອນຄ່ຳໆເນາະ. ນີ້ແຫຼະພີ່ນ້ອງ ດຽວພາລຸງໜວດເພິ່ນໄປຊື້ທໍ່ຫ້ອງນ້ຳ ທໍ່ PVC ບໍ່ເນາະ ໃຫ້ເຮືອນນ້ອງຊາຍ ບໍ່ຮູ້ວ່າຊິທັນຫຼືບໍ່ ຢ້ານແຕ່ຮ້ານເພິ່ນປິດນີ້ແຫຼະ ພີ່ນ້ອງເນາະ. ເພາະວ່າຊ່ວງນີ້ກະ ຮ້ານເພິ່ນປິດຫຼາຍພີ່ນ້ອງເອີຍເນາະ ມັນເຂົ້າເທດສະການແຫຼະ ສົງການແຫຼະພີ່ນ້ອງເນາະ. ທາງນີ້ນີ້ເພິ່ນເລີ່ມຫຼິ້ນກັນຫຼາຍແລ້ວພີ່ນ້ອງເອີຍເນາະ ແຖວເຊບັ້ງຫຽງນີ້ ຫົວເຊໂປນນີ້ ປາໂທ້ ເພິ່ນຫຼິ້ນ ນ້ຳມັນໄຫຼນະ ເພິ່ນປ້ານອັນວ່າເອົາລົດແມັກໂຄມາຈົກ ແລ້ວກະນ້ຳໄຫຼຜ່ານນະພີ່ນ້ອງເອີຍເນາະ. ຫຼິ້ນແປ້ງກັນເຕັມຢູ່ ມື້ເຊົ້າແລ່ນລົດຜ່ານບຸນວັນບຸນວັນຢູ່ເນາະ ກະຖືວ່າເລີ່ມຫຼິ້ນແລ້ວ ມື້ອື່ນກະ 11 ເນາະ 12 13 14 15 ເນາະ ແຕ່ບໍ່ຮູ້ວ່າທາງນີ້ເພິ່ນຫຼິ້ນຮອດມື້ໃດ ແຕ່ວ່າຢູ່ບ້ານນີ້ສ່ວນຫຼາຍ 16 17 ເນາະ ປົງພະນີ້ແມ່ນ 14 ເນາະ ຊາປີແຕ່ເກົ່າ ແຕ່ວ່າປີນີ້ບໍ່ຮູ້ຄືກັນເນາະ ເພາະວ່າບ່າວບຸນກໍບໍ່ໄດ້ຫຼິ້ນປີໜຶ່ງ ພີ່ນ້ອງເອີຍ ນອນໄຂ້ເນາະ. ໄປຊະພີ່ນ້ອງ ຈັ່ງໃດກໍໄປເບິ່ງກ່ອນເນາະ. ໂອ້ ຫົດຜັກຫົດຫຍ້າຢູ່ພີ່ນ້ອງເອີຍເນາະ. ເນາະ ໂອ້ ກ້ວຍນີ້ກໍປົ່ງຂຶ້ນມາບໍ່ຢຸດເນາະ ຝົນຕົກໃສ່ຍັງປົ່ງຂຶ້ນມາ ຜຸດຂຶ້ນມາຕະຫຼອດ. ມັນເປັນຍອດອ່ອນທີ່ວ່າຍັງບໍ່ທັນໄດ້ ອັນນີ້ພີ່ນ້ອງເນາະ ຍັງບໍ່ທັນໄດ້ອອກລູກຫັ້ນນະ. ໂອ້ ກ້ວຍຕົວນັ້ນຕຶງຊ້ຳເນາະ. ໂທ້ ໂອ້ ຫົດຜັກຫົດຫຍ້າພີ່ນ້ອງເອີຍ ຕອນແລງໆເນາະ. ງາມເຕີບເລີຍເດ້ຜັກນີ້ເນາະ. ໂທ້ ສະບາຍດີ. ໂດຍ ໂດຍ ສະບາຍດີລະເນາະ ຖືວ່າໄດ້ໃສ່ແຈ່ວໄດ້ເດ້ນີ້ເນາະ. ໂດຍ ໄດ້ຢູ່. ໄກ່ບໍ່ໄດ້ເຂົ້າກິນບໍ່? ຫຶ? ໄກ່ມັນບໍ່ໄດ້ເຂົ້າບໍ່? ບໍ່ ໄກ່ເຂົ້າໄດ້ບໍ່? ບໍ່ໄດ້ ບໍ່ໄດ້ບໍ່? ໂດຍ ເອົາ ຫຍິບໄມກ່ອນພີ່ນ້ອງເອີຍເນາະ ພໍໄດ້ຍິນສຽງ. ແຕ່ວ່າຜັກຫອມບໍ່ຄ່ອຍອອກບໍ່ ຫຼືວ່າແນວໃດນີ້ນະ? ມັນບໍ່ຄ່ອຍອອກຫຼາຍຢູ່. ອອກໜ້ອຍດຽວ. ອັນນັ້ນມັນຜັກກາດ. ແມ່ນ. ອໍ ຕົວນີ້ໄດ້ປູກໃໝ່ບໍ່ ຫຼືວ່າແນວໃດນີ້? ປູກໃໝ່. ປູກໃໝ່. ແມ່ນ. ອໍ ເນາະ ຜັກຕົວນີ້ງາມເນາະ. ໂດຍ. ເພິ່ນເອີ້ນຜັກຫຍັງ? ເສີມບໍ່? ແມ່ນບໍ່? ແມ່ນ. ແມ່ນບໍ່? ບັດເທີມ. ຜັກເທີມ. ຜັກເທີມ. ລາວເທິງເອີ້ນບັດເທີມ. ຜັກເທີມ. ເອົາເນາະ ຜັກຫົດຫຍ້າພີ່ນ້ອງເອີຍ ຍາມຕອນຄ່ຳຕອນແລງເນາະ. ເປັນຈັ່ງໃດເນາະ ຝົນຕົກແຮງບໍ່ວານນີ້? ບໍ່ ບໍ່ໄດ້ແຮງ. ມັນແຮງເປັນບາງຊ່ວງເນາະ. ໂດຍ. ອັນວ່າຂັບລົດມື້ຄືນນີ້ ປາໂທ້ ພີ່ນ້ອງເອີຍເນາະ ຕອນຝົນຕົກນະ ຄວັນອາຍຮ້ອນມັນນີ້ໝອກຂະນົວຢູ່ ພີ່ນ້ອງເອີຍເນາະ. ເພາະວ່າມັນຮ້ອນເດ້ ມັນຮ້ອນນະ ຝົນຕົກໃສ່ຖະໜົນຫົນທາງນີ້ ຄວັນຈົນວ່າບໍ່ເຫັນຫຍັງ ພີ່ນ້ອງເອີຍ. ເອົາເນາະ ນົກຫຍ້າ ຫຍ້າຫຼາຍ ແຕ່ວ່າເພິ່ນປູກໝາກແຕງນຳນີ້ເນາະ. ໂດຍ ມີໝາກແຕງ ໝາກແຕງເລີຍນີ້ ທີ່ຫຼາຍ ໝາກແຕງພ້ອມ. ຫົວສີໄຄກໍດຽວ ພີ່ນ້ອງເອີຍ. ໝາກເລັ່ນເນາະ ອັນນີ້ໝາກເຜັດ ອັນນີ້ເຜັດ ອັນນີ້ກໍໝາກເລັ່ນ. ເປັນໝາກແລ້ວເດ້ໝາກເຜັດ. ຮະ? ມັນເປັນໝາກແລ້ວ. ແມ່ນບໍ່? ແມ່ນ. ກຳລັງເລີ່ມອອກດອກເນາະ. ແມ່ນ. ໂດຍ ໂດຍ ເອົາ ເອົາເນາະ ຖອນຫຍ້າອອກ ມັນຈັ່ງໄດ້ງາມ ພີ່ນ້ອງເອີຍ. ໃຄດອກ ນ້ຳຫົດກໍໃກ້ໆນີ້ ພີ່ນ້ອງເອີຍເນາະ ຕັກຍວດເຂົ້າມາໂລດ ສະບາຍເນາະ. ອັນນີ້ເປັນຜັກບົ່ວຫົວໃຫຍ່ ອັນນີ້ຕັ້ງເອົານ້ຳມັນມາຫົດບໍ່ ຫຼືວ່າແນວໃດ ອັນປາ ເກັດປານີ້? ເຂົາຕັ້ງມາຫົດນຳ. ບໍ່? ໂດຍ. ຫົດໃຫ້ມົດມັນໜີບໍ່ ຫຼືວ່າແນວໃດ? ຫົດໃຫ້ມັນງາມ. ຂາວບໍ່? ຮະ? ໃຫ້ມັນງາມ. ໃຫ້ມັນງາມ. ໂດຍ. ແຕ່ວ່າກໍບໍ່ງາມນະ. ເອົາ ແລ້ວລະບໍ່? ຍັງ. ຍັງຢູ່. ບໍ່ໄດ້ໃສ່ອັນນັ້ນເນາະ ບໍ່ໄດ້ມີຝຸ່ນ ຝຸ່ນບໍ່? ບໍ່ມີ. ນ້ຳນີ້ສະບາຍເນາະ ເປີດຈູດເອົາໂລດ ໃກ້ໆ ມັນສະບາຍ ປູກໃກ້ນີ້ ປູກແຄ່ນີ້ພ້ອມນີ້. ບໍ່ໄດ້ໄປໄຮ່ບໍ່ມື້ນີ້? ບໍ່ໄດ້ໄປໄຮ່ບໍ່? ກັບມາແລ້ວ. ໃຊ່ວ່າລາວຊິນອນພຸ້ນ ບໍ່ໄດ້ນອນບໍ່? ຍັງ. ຮະ? ຍັງ ບໍ່ແມ່ນມື້ອື່ນລະມາເຮີ. ບໍ່? ບັດນີ້ໃຜຊິນອນເຮືອນບັດນີ້? ຂ້ອຍນອນເຮືອນ. ຫຶ? ຂ້ອຍນີ້ແຫຼະ. ນອນຈັກຄົນບັດນີ້? ນ້ອງ. ນ້ອງ. ໂດຍ. ລາວໄປນອນສອງຜົວເມຍລາວນີ້ບໍ່? ໄປນອນ ບໍ່ຮູ້ ບາງເທື່ອນ້ອງແດ່. ອໍ ຈົນກວ່າເຮັດໄຮ່ແລ້ວ. ໂດຍ. ໄປທາງບໍ່ ຫຼືວ່າແນວໃດ ຈັ່ງວ່າໄປນອນ? ແບບເສຍເຮັດບ່ອນເກົ່າ. ອໍ ມັນໄກບໍ່ ເຮົາຈັ່ງບໍ່ທ່ຽວເອົາ? ມັນໄກແຫຼະ ປະມານຍ່າງແຕ່ນັ້ນຊົ່ວໂມງປາຍພຸ້ນຈັ່ງຮອດ. ຊົ່ວໂມງປາຍ? ໂດຍ. ຊົ່ວໂມງປາຍ ກໍໄກເຕີບເນາະ. ໄກເລີຍ ເພາະວ່າເຮົາຍ່າງຕາມພູຊ້ຳບໍ່? ໂດຍ ຂຶ້ນພູ. ຂຶ້ນພູນຳມັນກໍເມື່ອຍເນາະ. ໂດຍ. ຕ້ອງໄປນອນພຸ້ນ ພີ່ນ້ອງເອີຍເນາະ ລະຫວ່າງໄປເຮັດຮົ້ວເຮັດໄຮ່ເຮັດສວນເນາະ ປູກເຂົ້າປູກນ້ຳແລ້ວ ຕຽມໃນລະດູການແລ້ວ ພີ່ນ້ອງເອີຍເນາະ. ຈັ່ງໃດຊະ ບໍ່ເຮັດກໍບໍ່ໄດ້ກິນເດ້ ພີ່ນ້ອງເອີຍ. ຕ້ອງດີ້ນລົນເນາະ ດີ້ນລົນເພື່ອຄວາມຢູ່ລອດ. ຖ້າເຮົາຊິຢູ່ຊື່ໆເນາະ ເຮົາກໍບໍ່ມີຢູ່ມີກິນ ກໍຄືຮູ້ນະ ພີ່ນ້ອງເອີຍເນາະ. ອາຊີບເຮົາຫາຢູ່ຫາກິນ ລ້ຽງປາກລ້ຽງທ້ອງ ພໍຫຍັງເພິ່ນເອີ້ນປະທັງຊີວິດບໍ່? ໄດ້ກິນໄດ້ຢາກ ຄືຜັກຊິໄດ້ນີ້ເນາະ ປູກພໍໄດ້ກິນ ໃສ່ຈຸໃສ່ແຈ່ວ. ຖ້າເຮົາບໍ່ປູກເນາະ ຂົ້ວໄຂ່ໜ່ວຍໜຶ່ງບໍ່ມີຜັກກໍບໍ່ໄດ້ແຊບເດ້. ມັນຕ້ອງມີຜັກໃສ່ ຈັ່ງແຊບເນາະ. ດີຢູ່ ຝົນຕົກໃສ່ມັນບໍ່ອັນນີ້ປານໃດ ມັນບໍ່ແຫ້ງປານໃດເນາະ. ບໍ່ໄດ້ຮົ່ວຕິເຮືອນ? ບໍ່. ໂອ້ ບໍ່ໄດ້ຮົ່ວ ຖືວ່າໂອເຄເນາະ. ໂດຍ. ຝົນຕົກລອງສອງເທື່ອສາມເທື່ອ ສອງເທື່ອແລ້ວເນາະ. ໂດຍ. ຍັງບໍ່ໄດ້ຮົ່ວ ຖືວ່າຜ່ານ ຜ່ານເນາະ ມິດຝົນຜ່ານລົງ. ຖືວ່າມັນ ໄມ້ມັນບໍ່ດີດຂຶ້ນ ມັນບໍ່ຮົ່ວພີ່ນ້ອງເນາະ. ບາງຫຼັງນີ້ຮົ່ວເນາະ ເຮັດແລ້ວຝົນຕົກມາໃສ່ມັນຮົ່ວປັບໂລດນະ. ໄຟນີ້ຢ້ານເພິ່ນຖ້າອັນນີ້ແຫຼະເນາະພີ່ນ້ອງເນາະ ຢ້ານເພິ່ນຖ້າມິເຕີເນາະ ມິເຕີໄຟ. ຕ້ອງລໍພີ່ນ້ອງເອີຍ ຖ້າຊັ້ນນະເພິ່ນມາໃສ່ໃຫ້ແລ້ວເນາະ. ເຮົາໄດ້ເສຍຄ່າໄຟນຳເພິ່ນແນວໃດນີ້ ອັນຕໍ່ມານີ້? ຍັງບໍ່ທັນເສຍ. ຮະ? ຍັງ. ຕັ້ງແຕ່ອັນຕໍ່ເຮັດເຮືອນຍັງບໍ່ໄດ້ເສຍຈັກເທື່ອບໍ່? ໂດຍ. ກໍເດືອນປາຍແລ້ວເນາະ. ໂດຍ. ເພາະວ່າຊ່ວງນັ້ນກະໃຊ້ໄຟເນາະ ຖືວ່າໃຊ້ໄຟຫຼາຍພໍສົມຄວນຢູ່ ເພາະວ່າໃຊ້ຕັດໄມ້ທຸກຢ່າງແຫຼະເນາະ. ໂດຍ. ໃຊ້ໄຟເບິດເລີຍ ມັນກະຊິເປືອງແດ່ຊ່ວງນະ ແຕ່ອັນນີ້ກະມີແຕ່ໄຕ້ຊື່ໆ ກະບໍ່ເປືອງປານໃດດອກ. ຊ່ວງນີ້ໜ້າຈະບໍ່ເປືອງສ່ຳຊ່ວງເຮັດເຮືອນເນາະ ຊ່ວງເຮັດເຮືອນກະເຮົາຕັດທຸກຢ່າງເລີຍເດ້ ຕັດໄມ້ ຕັດແຜ່ນໄມ້ຊະລາເນາະ. ແມ່ນແລ້ວລະບໍ່? ຍັງ. ຍັງເຫຼືອຈັກນານ? ຍັງນານນະ. ເຫຼືອນານໜຶ່ງ. ໃຜ ເຫຼືອນານໄດ້ນະ. ຄືປຽກໝົດແລ້ວ. ປູກຜັກເລນ ພິກ ແຕ່ໝາກແຕງ ໝາກແຕງນີ້ເບິ່ງຊົງຄືຊິບໍ່ໄດ້ກິນເນາະ. ແມ່ນ. ຮະ ແມ່ນບໍ່? ແມ່ນ. ບໍ່ງາມເນາະ. ຂີ້ລ້າຍ. ໃຜປູກ ໃຜປູກ? ຂ້ອຍເອງ. ມັນບໍ່ງາມເດ້. ໝາກຖົ່ວຄືກໍງາມເນາະ. ຮະ? ໝາກຖົ່ວງາມ. ໝາກຖົ່ວກຳລັງເລີ່ມງາມເນາະ. ແມ່ນ. ແລ້ວເຮົາຕ້ອງຊັກຂ້າງມັນຂຶ້ນ ໝາກຖົ່ວນະ. ໝາກເຜັດໝາກຫຍັງກໍງາມໝົດ. ໝາກເຜັດກໍງາມຢູ່. ແມ່ນ ມີແຕ່ໝາກແຕງຂີ້ລ້າຍ. ໂດຍ ມັນບໍ່ໄດ້ໃສ່ຝຸ່ນເດ້ ດິນມັນບໍ່ງາມ ຕ້ອງໃສ່ຝຸ່ນນຳ. ເອົາ ແລ້ວຮຽບຮ້ອຍພີ່ນ້ອງເອີຍ. ອັດບາດທີນີ້ເນາະ ເພື່ອຫ້ວຍໄກ່ກາເຂົ້າໄປກິນ. ປູກບໍ່ໄດ້ຫຼາຍດອກ ພໍໄດ້ໃສ່ຂົ້ວໄຂ່ເນາະ ຜັກບົວກໍໄດ້. ປູກຫຼາຍ ພື້ນທີ່ແຄບໆ. ເອົາ ມານັ່ງຮົ່ມເຢັນໆກ່ອນ ໄຄແດ່ມື້ນີ້ເນາະ ອາກາດເຢັນເນາະ. ໂດຍ. ມື້ວານນີ້ ໂອ້ ພີ່ນ້ອງເອີຍ ຮ້ອນ. ນັ່ງຢູ່ຫົວໄລ່ຂະຍ່ອຍເນາະ. ມື້ນີ້ຖືວ່າໂອເຄ ໂອເຄໄດ໋ມື້ນີ້ພີ່ນ້ອງເອີຍເນາະ ຖືວ່າທຳມະດາເນາະ. ນັ່ງເຝົ້າເສົາກ່ອນພີ່ນ້ອງເອີຍເນາະ. ນັ່ງເຝົ້າເສົາຫ້ອງນ້ຳ ຍັງບໍ່ມີງົບຕໍ່ເດ້. ໂດຍ. ເນາະ ຄືບໍ່ເອົາທໍ່ລົງກ່ອນ? ວ່າຊິໄປບອກໝູ່ມື້ນີ້ ໝົດເຂົາໄປນັ້ນ ໄປກົນມັນ. ເອົາທໍ່ລົງໄວ້ໂລດນີ້. ໂດຍ. ຄວາມມັນວ່າອັນນັ້ນນີ້ ເອົາລົງໄວ້ແລ້ວເຮົາກໍຖົມເລີຍເນາະ. ເຂົາຍັງຄາວຽກຫຼາຍ. ເພາະວ່າປະໄວ້ມັນກະຄືເວົ້ານະ ດຽວດິນມັນເຈີນລົງໄດ໋ ຝົນຕົກຝົນຫຍັງນີ້. ໂດຍ. ເອົາທໍ່ລົງ ແລ້ວເຮົາກໍຖົມໄວ້ເລີຍ ຈັ່ງອັດໄວ້. ໂດຍ. ມັນຈັ່ງບໍ່ຢ້ານແດ່ປານໃດເນາະ. ແມ່ນ ຝົນຕົກຝົນດິນມາ ຂີ້ດິນນີ້ມັນສະລົງອີກແລ້ວນີ້. ແມ່ນ. ຊ່ວງນີ້ກໍຊິເຂົ້າໜ້າຝົນນີ້ເດ້ເນາະ. ໝາບໍ່ສະນີ້ ແຮ່ອັນພວກຊາຍນີ້. ແມ່ນ. ຫຼືວ່າຄົນ? ໝາແດ່ ຄົນແດ່. ເດັກນ້ອຍເນາະ. ແມ່ນ. ບອກບໍ່ຟັງດອກພີ່ນ້ອງ ເດັກນ້ອຍນີ້ ເຫັນແລ້ວຢາກຫຼິ້ນໂລດເດ້ ສະໂລດເດ້ ຂີ້ດິນຊາຍເນາະ. ປູນນີ້ແມ່ນປົກໄວ້ຢ່າງດີເນາະ ເພື່ອບໍ່ໃຫ້ມັນແຂງໂຕ. ເນາະ ຖ້າຂາດກໍຂາດບໍ່ກີ່ຢ່າງນະນີ້ເນາະ ເພາະວ່າບລັອກກໍມາແລ້ວເດ້ ກັບຫຼັງຄາເນາະ ແລ້ວກະຄ່າສ້າງ ທີ່ວ່າຂາດນີ້ນະ ຕາມຫຼັກໆເບິ່ງ ເພາະວ່ານີ້ມັນກໍມີມາເດ້ ບລັອກແບບເນາະ ເສົາສີ່ຕົ້ນພໍດີ. ແລ້ວມີແຕ່ມື້ໃດກັນ ອັນວ່າໃຜ ອັນວ່າເພິ່ນນັ້ນກໍຫາເພິ່ນຈັກປະມານຫ້າຄົນກໍໄດ້ແລ້ວ ຫ້າຄົນ. ໂດຍ. ສີ່ຫ້າຄົນນີ້ກໍເອົາລົງໄດ້ແລ້ວ ພໍໄດ້ຖົມໄວ້. ໂດຍ. ມາແລ້ວວ່າຊິໄດ້ຂຸດໃໝ່ອີກແລ້ວ ມັນເຈີນລົງ. ມັນບໍ່ເຈີນດອກ ແມ່ນ ຝົນບໍ່ໄດ້ຕົກ ແລ້ວກໍຝົນຕົກ ຝົນຕົກໃສ່ແລ້ວມັນຊິເປັນ ມັນມີນ້ຳອະ. ແມ່ນ. ລົງຍາກອີກເນາະ ເອົາລົງຕອນນີ້ນະ ມັນຈັ່ງສະບາຍເນາະ. ທາງພໍ່ເຈົ້າໄປໃສຈັກມື້? ໄປໃສ? ບໍ່ເຫັນ. ບໍ່ເຫັນຊ້ຳ. ໂດຍ. ແຕ່ວ່າແມ່ເຈົ້ານະມາແຕ່ໄຮ່ບໍ່? ບໍ່ ຢູ່ເຮືອນ. ລາວຢູ່ເຮືອນບໍ່? ໂດຍ. ຂ້ອຍຕ້ອງໄປມື້ນີ້ ພໍ່ກໍເຈັບແຂ້ວ. ເຈັບແຂ້ວ? ໂດຍ. ແຂ້ວແມງ? ແມ່ນ. ທຳມະດາເນາະ ແຂ້ວແມງນີ້ເຈັບຄືຫຍັງນີ້ ເຖົ້າແລ້ວພີ່ນ້ອງເອີຍ. ເລີ່ມແລ້ວ ແຕ່ວ່າບຸນກໍຍັງເລີ່ມແລ້ວນີ້. ແມ່ນ. ເລີ່ມແມງແລ້ວ. ໂດຍ. ມັນເລີ່ມເຈາະແລ້ວນີ້ ຖູແຂ້ວຍາມໃດນີ້ ໂອ້ ສຽວ. ກິນນ້ຳເຢັນນີ້ກໍເອົາແລ້ວ. ມີແລ້ວບໍ່ ແມງແລ້ວບໍ່? ຍັງບໍ່? ຍັງ. ດຽວຊິຮູ້ສຶກເນາະ ເຈັບແຂ້ວແມງນະ ເຈັບອີ່ຫຼີໃດ໋. ຈົນກິນຫຍັງກໍຈົນໄຫ້ພຸ້ນແຫຼະ. ຄັນມັນໄດ້ເຈັບນະ ແຂ້ວແມງນີ້ເນາະ ຈົນບໍ່ຢາກຮອດເຂົ້າ. ກິນເຂົ້າກໍບໍ່ແຊບ. ເຂົ້າກໍບໍ່ແຊບ. ໜຶ້ງເຂົ້າແລ້ວນະ? ແລ້ວແລ້ວບໍ່ໜຶ້ງເຂົ້າ? ບໍ່ຮູ້. ບໍ່ໄດ້ໜຶ້ງບໍ່? ແລ້ວມັນສຸກແລ້ວ. ອໍ ໜຶ້ງສຸກແລ້ວ. ໂດຍ. ເນາະ ໜຶ້ງເຂົ້າໜຶ້ງນ້ຳ. ແລ້ວມັນສຸກຈັກຫຍັງບໍ່ຮູ້. ຕົ້ມ ລາວເປັນຫຍັງແມ່ເຈົ້ານະ? ມັນກໍຄືວ່າບໍ່ສະບາຍອີກ. ຍັງເໝີະໝາກຂະຫຼັງ. ອັນເກົ່າຫັ້ນບໍ່? ໂດຍ. ມັນຂຶ້ນອີກບໍ່ ຫຼືວ່າແນວໃດ? ມັນເຈັບອີກແລ້ວຫວາ? ແມ່ນ. ແຕ່ວ່າອັນເກົ່າເນາະ. ໂດຍ. ມື້ມັນເໝີະ ມັນເໝີະ. ມື້ແບບວ່າມັນຂຶ້ນແຮງກໍເຈັບ. ໂດຍ. ມື້ໃດມັນຂຶ້ນບໍ່ແຮງກໍບໍ່ເຈັບ. ໂດຍ. ກໍເຂົ້າໃຈຢູ່ດອກ ໝາກຂະລັງເຈັບເດ້ ນິ້ວໝາກຂະລັງ ຂະລັງບວມເນາະ. ແມ່ນ. ອັນນີ້ຕົ້ມນ້ຳຮ້ອນກິນນີ້ເນາະ. ເຮົາເອົານ້ຳປະປາເລີຍແມ່ນບໍ່ຕົ້ມ? ແມ່ນ. ຫາກເຮົາກິນຕົ້ມເອົາໂອເຄຢູ່ ຄືແບບວ່າເຮົາກິນນັ້ນມັນກະຂີ້ຄຸຍ ນັ້ນແຫຼະເຮັດໃຫ້ເຮົາເປັນອັນນ່ານິ້ວ. ໂດຍ. ໂຕນີ້ເລີຍສຳຄັນຫຼັກໆ ຄືໂຕນີ້ແຫຼະເນາະ. ແຕ່ກ່ອນຄືກັນເດ້ພີ່ນ້ອງເອີຍ ອັນເພື່ອນບ່າວບຸນກໍກິນອັນນ່າ ເປັນອັນວ່າ ນ້ຳໂຍກຂຶ້ນມາເລີຍ ນ້ຳບາດານນະ. ໂດຍ. ໂຍກຂຶ້ນມາແລ້ວກໍຕັກໃສ່ອຸກິນເລີຍ ແຕ່ສະໄໝກີ້ພຸ້ນເນາະ ແຕ່ຊຸມື້ນີ້ກະບໍ່ໄດ້ຄ່ອຍໄດ້ກິນແລ້ວເນາະ. ຢູ່ໄຮ່ຢູ່ນາກິນແບບນັ້ນນະ ກິນນ້ຳບາດານນີ້ແຫຼະ. ໂດຍ. ມັນຈຳເປັນເດ້ ມັນບໍ່ມີ. ແມ່ນ. ຕອນນັ້ນຊຸມຂ້ອຍກໍກິນນ້ຳບາດານຄືກັນ. ນ້ຳບາດານມັນມີຫຼາຍອີ່ຫຼີ ຫີນແມ່ນຫຍັງ. ເພາະວ່າເຮົາໂຍກຂຶ້ນມາມັນມີຂີ້ດິນເດ້. ແມ່ນ. ນ້ຳບາດານ ຂີ້ດິນຢູ່ນຳ ອັນວ່າພື້ນມັນນະ ມັນຂຶ້ນມາເວລາມັນນອນນະ. ໂອ້ ແມ່ນ ນັ້ນແຫຼະເຮັດໃຫ້ເຮົາເປັນນິ້ວໝາກຂະລັງຫຼາຍ ເພາະວ່າເຮົາກິນນ້ຳເດ້ ເກີດຈາກນ້ຳເນາະ. ໂດຍ. ມັນກໍເລີຍເກີດນິ້ວໄວ ຄົນນະເປັນແຕ່ນິ້ວນະ. ເວລາມັນອອກ ເວລາເພິ່ນໄປຜ່າຕັດນີ້ ໂອ້ ແຂງຄືໝາກຂີ້ຫີນນີ້ນະ. ແມ່ນ. ເພິ່ນທັບຈົນບໍ່ແຕກ ມັນແຂງເດ້. ໂດຍ. ເຮົາກໍເລີຍເຈັບ. ລາວເຈັບບໍ່ຕິຕອນນີ້ຕິ? ໂດຍ ເວລາມື້ ມື້ ເວລາບໍ່ໄດ້ມື້ ບໍ່ໄດ້ມື້. ເວລາມື້ນະມື້. ໂດຍ. ມື້ ມັນມື້ນີ້ຄືມັນເຈັບ. ເວລາມື້ນະຄືມັນຮອດຍາມມັນຢາກເຈັບລະເຈັບ ພີ່ນ້ອງເອີຍເນາະ. ເວລາບໍ່ມື້ນະຄືຕອນມັນບໍ່ເຈັບ. ແມ່ນ. ຄຳວ່າມື້ນີ້ພີ່ນ້ອງນະ ເພິ່ນຍັງໃຊ້ຄຳແບບວ່າໂບລານ ໂບລານຢູ່ນະ ວ່າແລ້ວກໍໄດ້ເນາະ. ມື້ນີ້ຄືແບບມັນຈະຂຶ້ນຫັ້ນນະ. ແມ່ນ. ມື້ຂຶ້ນມື້ລົງເນາະ. ເອົາ ທັງພໍ່ເພິ່ນກໍເຈັບແຂ້ວ ທັງແມ່ບັດເຈັບອັນໂລກເກົ່າໝາກຂະລັງເນາະ. ໂດຍ. ມີແຕ່ແນວເປັນ ພີ່ນ້ອງເອີຍ ໃຜຄືກັນເນາະ ຄຳໄດ້ເປັນນະ. ແມ່ນ. ເຈັບປ່ວຍເບິດທີບເນາະ. ເອົາທໍ່ລົງແລ້ວ ເຮົາກໍຍ້າຍເສົານີ້ໄປພຸ້ນ. ຍ້າຍໄປໄວ້ ຍ້າຍໄປໄວ້ພຸ້ນ ມັນຈັ່ງບໍ່ເກະກະແຖວນີ້ເນາະ. ໄປໄວ້ແຖວມຸມນະ ເພາະວ່າບລັອກຂົນເຂົາອັນວ່າໄວ້ໃນແລ້ວ. ແຮ່ນີ້ໃຊ້ຢູ່ ແຕ່ວ່າຊາຍນີ້ເນາະ ກັ້ນໄວ້ແລ້ວ ແຕ່ວ່າເດັກນ້ອຍເພິ່ນສະຫຼິ້ນ ນັ່ງຫຼິ້ນດິນຊາຍ. ເດັກນ້ອຍມັກຄືຫຍັງດິນຊາຍເນາະ. ແມ່ນ. ມັກແຮງພີ່ນ້ອງເອີຍ. ເອົາ ມື້ນີ້ກໍຊິເມືອປະເດີ ມື້ນີ້ເດີ. ໂດຍ ເດີນທາງປອດໄພເດີ. ໂດຍ ໂດຍ ເມືອກ່ອນມື້ນີ້ພີ່ນ້ອງເອີຍ. ເມືອປະມື້ນີ້ ມີແຕ່ທາງ ຍັງໃຜຍັງ ຍັງລູກເຮີມ ບ່າວອາຈານລາວນີ້ຄືວ່າໜ້າຈະເດີນທາງມື້ອື່ນເນາະ. ທາງບ່າວຊຽງນີ້ເດີນທາງມາມື້ນີ້ ຂຶ້ນ ແມ່ນ ແລ້ວກະບ່າວຈັນເນາະ ບ່າວຈັນເພິ່ນມາມື້ວານນີ້ເດ້. ໂດຍ. ບໍ່ຮູ້ວ່າເພິ່ນຊິກັບມື້ໃດນີ້ກໍໄດ້. ແລະ ສອງສາມມື້ນະ ໃຜກໍເນາະ ເພາະວ່າມັນຕິດຊ່ວງສົງການພໍດີ. ເອົ້າ ມີຫຍັງຫັ້ນ? ຮະ? ໂອ້ ຝາກອັນນັ້ນລະ ໜ້າຈະ ມີຫຍັງເອີຍ? ຂອບໃຈເດີ. ບໍ່ ນ້ຳປັ່ນ ນ້ຳປັ່ນ. ສະບາຍດີເດີ. ໂອ້ ໂຕ ມາໃສນີ້ນະ? ມາແຕ່ບ້ານດົງ. ຢ່າປະມາ. ຮະ? ໃຜຊື້ມານີ້ນະ? ເຮົານີ້ລະຊື້. ບໍ່ ໂຕ ເບິ່ງຫາ ຄືໃຈດີແທ້ນີ້. ຄົນງາມໃຈດີ. ອາເມຊອນຈຳບໍ່ນີ້ນະ? ບໍ່ນະ ໝູ່ ແມ່ນໆໆໆ. ຮະ? ອາເມຊອນ ອາເມຊອນພຸ້ນໃດ໋ພີ່ນ້ອງເອີຍເນາະ. ໄປກັນເດີ ໄປລະ. ໂດຍ. ໂອ້ຍເນາະ ຂອງຝາກພີ່ນ້ອງເອີຍເນາະ. ເອົ້າ ບ່າວບຸນກະມີແຕ່ຂະໜົມແຫຼະ ພໍໄດ້ໃຫ້ເພິ່ນຕ້ອນນ້ອງຕ້ອນນຸ່ງ. ຂອບໃຈເດີ. ໂດຍ ບໍ່ມີຫຍັງ ບ່າວບຸນກໍໄດ້ເນາະ. ຢູ່ດົນນະ ມັນກໍ ເງິນມັນກໍຫ່ຽງຫ່ຽວ ຫ່ຽງຫ່ຽວກັນເດ້ພີ່ນ້ອງເອີຍເນາະ. ຊື້ຢາກຊື້ກິນ ຄ່າຫ້ອງພັກອີ່ຫຍັງມັນກໍເບິດຫຼາຍເດ້ພີ່ນ້ອງເອີຍເນາະ. ຄືນໜຶ່ງ 150,000. ແມ່ນ. ຄືນໜຶ່ງ ອັນນີ້ຄືຫ້ອງຖືກສຸດເດ້ຕອນນີ້ນະ. ໂດຍ. 150,000. ແມ່ນ ຖ້າວ່າແພງຂຶ້ນໄປນີ້ກະ 200,000. 200,000 ແລ້ວກະຖ້າຫ້ອງຄູ່ໂຕທີ່ວ່າມັນໃຫຍ່ໆ ກວ້າງກວ່ານີ້ກະ 250,000. ອັນນີ້ຄືຫ້ອງລະ 150,000 ນີ້ ມີແບບວ່າແຕ່ກີ້ນະ ແຕ່ກ່ອນນະ ຫ້ອງພັດລົມນີ້ແສນໜຶ່ງ. ໂດຍ. ບາດນີ້ທັງແອທັງພັດລົມນີ້ ໂຊນທີ່ວ່າເປັນຫ້ອງດຽວນະ ສ່ຳກັນໄປເລີຍ. ໂດຍ. ແຕ່ວ່າຜູ້ອັນໄດ້ນອນແອນີ້ຊິໂຊກດີແດ່ ມັນເຢັນເນາະ. ໂດຍ. ແຕ່ວ່າຜູ້ໄດ້ນອນພັດລົມຕິ ແສນຫ້າ ແສນຫ້າ ແສນຫ້າໄດ້ພັດລົມ 250,000 ໄດ້ແອ. ບໍ່ ແສນຫ້າຄືກັນ. ແສນຫ້າຄືກັນ ແຕ່ວ່າມັນຊິໄດ້ອັນວ່າແອ ບາງຫ້ອງຫັ້ນນະ. ໂດຍ. ບາງຫ້ອງໄດ້ພັດລົມ ເພາະວ່າເພິ່ນຄິດເປັນລາຄາດຽວເດ້. ໂດຍ. ທັງແອທັງພັດລົມອະ. ແຕ່ວ່າຖ້າວ່າເຮົາໄດ້ຫ້ອງແອກໍໂຊກດີໄປ. ໂດຍ. ມັນຮ້ອນເດ້ຊ່ວງນີ້ເນາະ. ແມ່ນ. ຊ່ວງຫວ່າງໜຶ່ງອະ ມັນອັນວ່າອາກາດ ອັນນີ້ພີ່ນ້ອງເອີຍ ມັນໜາວເນາະ ກັບຕອນນັ້ນກະນອນຄືນລະແສນກະໂອເຄຢູ່ເນາະ ບໍ່ໄດ້ຮ້ອນ. ຕອນນີ້ບັດຮ້ອນ ບັດແສນຫ້າ. ໂດຍ. ກໍໄດ້ພັດລົມ ແສນຫ້າກໍໄດ້ແອ ແຕ່ວ່າມັນກະເປັນບາງຊ່ວງທີ່ວ່າເຮົາຊິພໍ້ນະ. ໂດຍ. ບາງເທື່ອມັນເຕັມເດ້. ແຕ່ມັນບັດບໍ່ແມ່ນຫ້ອງຄູ ບາດນີ້ຫ້ອງຄູສ່ວນຫຼາຍມີແຕ່ພັດລົມ. ແມ່ນ. ຊ່ວງນີ້ມັນລະດູຮ້ອນຊ້ຳເນາະ. ໂດຍ. ຮ້ອນແຮງເດ້ຊ່ວງນີ້ພີ່ນ້ອງ. ກິນ ເອົາໂລດໄດ໋ ກິນໂລດໄດ໋ເນາະ ເພິ່ນຊື້ມາຝາກ. ໂດຍ. ເປັນອາເມຊອນປັ່ນເນາະ ຊາຂຽວບໍ່? ແມ່ນ. ສາວຫຼ້ານ້ອຍເພິ່ນເອົາມາໃຫ້ພີ່ນ້ອງ ເພິ່ນຝາກອີກເທື່ອໜຶ່ງບໍ່ ຫຼືວ່າແນວໃດ? ເທື່ອໜຶ່ງແຫຼະ. ມີຄົນມາແຕ່ພຸ້ນນະນີ້ ຊາຍແດນເນາະ. ຫຼ້ານ້ອຍໄປຊາຍແດນບໍ່? ບໍ່ ໄປຕອນໃດກີ້ນີ້ຍັງຕັດກ້ວຍໃຫ້ບ່າວບຸນຢູ່ເນາະ ລາວຊິໄປໄວແທ້ ບັກໄກໆນີ້. ແມ່ນໄກ ຂຽວ ຮະ ຊາຂຽວບໍ່? ແມ່ນ. ເອົາ ກິນ ກິນເນາະ ບ່າວບຸນຊ່ຳກິນກໍກິນແຕ່ກາເຟ ບໍ່ໄດ້ຄ່ອຍກິນດອກຊາຂຽວນີ້. ກິນກາເຟນີ້ຄືເພື່ອບໍ່ໃຫ້ມັນງ່ວງພີ່ນ້ອງເອີຍເນາະ ເພາະວ່າເຮົາງ່ວງ. ຂັບລົດນີ້ ໂອ້ ເຮຍ ບາງເທື່ອຈົນວູບພຸ້ນໃດ໋ ແມ່ນ ຕື່ນນະ ວູບນາທີໜຶ່ງ ອັນວິດຽວນີ້ກໍໄປແລ້ວ ລົດນີ້ເປລົງໂລດ ເປຂ້າງທາງໂລດເດ້ ບໍ່ໄດ້ຄືນັ້ນເດ້. ແມ່ນ. ເອົານຳລົດນີ້ວູບອັນໜຶ່ງກໍແມ່ນປັບໂລດເດ້. ໄປຊະ ມື້ນີ້ກໍຊິເດີນທາງປະເລີຍເດີຊັ້ນເດີ. ໂດຍ ເດີນທາງປອດໄພເດີ. ໂດຍ ໂດຍ ພຸ້ນແຫຼະ ບໍ່ມີຂອງມາຝາກເດີ. ໂດຍ ບໍ່ເປັນຫຍັງ ບໍ່ເປັນຫຍັງ ມີແຕ່ລຸງໜວດ. ລຸງໜວດໄດ້ຫຍັງ ລຸງໜວດ? ຜັກກັບໜໍ່ໄມ້. ຜັກກັບໜໍ່ໄມ້. ແມ່ນ ລຸງໜວດເຂົ້າກ່ອນ. ເອົາ ບໍ່ເປັນຫຍັງດອກ ພໍດີລຸງໜວດມາພໍດີ ແມ່ຫາແຕ່ຫາຜັກເລີຍ. ແມ່ມາແຕ່ຫາຜັກພໍດີ. ໂດຍ. ບໍ່ເປັນຫຍັງດອກເນາະ ມີກະຝາກ ບໍ່ມີກະບໍ່ເປັນຫຍັງ. ໂດຍ. ເນາະ ບ່າວບຸນກະໄດ້ກ້ວຍພີ່ນ້ອງເອີຍ ນຳສາວຫຼ້ານ້ອຍເພິ່ນເນາະ ສາມເຄືອ ວ່າຊິຊື້ນັ້ນແຫຼະ ເພິ່ນວ່າເປັນຂອງຝາກເລີຍພີ່ນ້ອງເອີຍເນາະ. ແຕ່ວ່າທາງນີ້ກະເບິດລະກ້ວຍເນາະ ທັງກ້ວຍເພິ່ນກະຕັດ ເພິ່ນກະໄປຊັ່ງກິໂລຂາຍລະ ອັນໄປຂຶ້ນເຮືອນນະພີ່ນ້ອງເອີຍເນາະ. ໂລ 3000 ບໍ່ ໂລເທົ່າໃດ 5000? ຍັງ ກ້ວຍຕອນນີ້ ບໍ່ຮູ້ ບໍ່ເຄີຍຂາຍກ້ວຍ. ປະມານ 5000 ນີ້ແຫຼະເນາະ. ໂດຍ. ເຫັນເພິ່ນຂາຍຕາມຮິມທາງ ເພິ່ນມາຂາຍຕໍ່ ແລ້ວເພິ່ນກະຮັບຊື້ ແລ້ວກະຂາຍຕໍ່ອີກຫັ້ນນະ. ແມ່ນ. ມັນກະເລີຍເພີ່ມລາຄາກິໂລໄປອີກເນາະ. ໄປຊະພີ່ນ້ອງ ເດີນທາງກ່ອນເດີ ມື້ນີ້ພົບເຈີກັນພຸ້ນແຫຼະ ຫຼັງສົງການເນາະ. ເພາະວ່າເມືອນີ້ກໍ 11 12 13 14 15 16 17 18 ເນາະ. ຈ້ະ ຟັງເບິ່ງພີ່ນ້ອງເອີຍເນາະ ມາມື້ໃດກໍຈັ່ງວ່າກັນພີ່ນ້ອງເອີຍເນາະ. ໄປ ຫຼິ້ນມ່ວນໆເດີ ສົງການປີໃໝ່ເດີ. ບໍ່ໄດ້ໄປດອກ. ຮະ? ບໍ່ມີເງິນຊິໄປ. ອຸກເລີຍພີ່ນ້ອງເອີຍ ໂຕນີ້ນີ້ ແມ່ນ ເນາະ ອຸກໂຕນີ້ແຫຼະ ຊິໄປໃສກໍຍາກ ນຳໂຕເງິນນີ້ແຫຼະດຽວນີ້ເນາະ. ຄັນບໍ່ມີເງິນກໍບໍ່ໄດ້ໄປຊ້ຳ ມີແຕ່ນອນຢ່າງດຽວ. ອຸກຄືກັນ ບ່າວບຸນກໍຄືກັນເນາະ. ນີ້ແຫຼະເນາະ ມີແຕ່ບໍ່ມີເຮົາກໍບໍ່ໄປ. ແມ່ນ. ຈັ່ງໃດຊະເນາະ ນອນຊື່ໆ ຢູ່ເຮືອນເຮົາກໍໄດ້ພີ່ນ້ອງເອີຍ. ນອນປີ້ນທ້ອງຂ້າງລ່າງ ແມ່ນ ເນາະ ສະບາຍ ສະບາຍ. ຢາກອາບນ້ຳ ຢາກຫຼິ້ນກໍເອົານ້ຳມາຫົດ ນອນຢູ່ຕຽງຫັ້ນເນາະ. ຫົດເລີຍ. ສະບາຍ. ທໍ່ກໍເອົາຂຶ້ນເຮືອນກໍໄດ້. ໂດຍ ໂດຍ ໄປຊະພີ່ນ້ອງ ໄປແລ້ວເດີເນາະ. ເອົາ ກ່ອນອື່ນກໍຂອບຄຸນ ຂອບຄຸນພໍ່ແມ່ພີ່ນ້ອງ ຫຼືວ່າ FC ເດີ ທີ່ເຂົ້າມາຕິດຕາມ ແລະ ຮັບຊົມ ຄອຍໃຫ້ກຳລັງໃຈໂດຍຕະຫຼອດມາພີ່ນ້ອງ. ໄປກ່ອນພີ່ນ້ອງ ສະບາຍດີ ສະບາຍດີ ປີໃໝ່ລາວພີ່ນ້ອງເອີຍເນາະ ພໍ້ກັນ.